ບົ້ງຝູງສາລີ ແມ່ນແມງໄມ້ສັດຕູພືດຊະນິດໜຶ່ງທີ່ສາມາດທຳລາຍຕົ້ນສາລີຂອງທ່ານໄດ້ ຫຼື ເຮັດໃຫ້ທ່ານສູນເສຍຜົນລະປູກສາລີທັງໝົດ. ບົ້ງຝູງສາລີຈະມີການຂະຫຍາຍຕົວຈາກໄຂ່ເປັນໂຕອ່ອນ, ເປັນດັກແດ້ ແລ້ວກາຍເປັນໂຕແກ່. ໂຕອ່ອນແມ່ນໂຕການທີ່ຈະທຳລາຍພືດຂອງທ່ານ. ການຄວບຄຸມສັດຕູພືດຊະນິດນີ້ແມ່ນມີຫຼາຍວິທີ, ນອກເໜືອຈາກການນຳໃຊ້ສານເຄມີປາບສັດຕູພືດ, ວິທີການທີ່ດີທີ່ສຸດໃນການຄວບຄຸມສັດຕູພືດແມ່ນການນຳໃຊ້ວິທີການປ້ອງກັນພືດແບບປະສົມປະສານ. ວິທີການທີ່ດີທີ່ສຸດໃນການປ້ອງກັນຕົ້ນສາລີຂອງທ່ານ ແມ່ນການຍ່າງສຳຫຼວດ ແລະ ຖ້າຈຳເປັນກໍໃຫ້ກຳຈັດມັນທັນທີໃນເວລານັ້ນ. ທ່ານຕ້ອງໄດ້ສຳຫຼວດທົ່ວໄຮ່ສາລີຂອງທ່ານ, ຄວນໃຊ້ຢາຂ້າແມງໄມ້ທີ່ປອດໄພຕໍ່ສິ່ງແວດລ້ອມ ແລະ ກຳຈັດກ່ອນທີ່ຕົ້ນສາລີຈະມີຄວາມສູງພຽງບ່າ. ໃນວິດີໂອນີ້ ພວກເຮົາຈະອະທິບາຍໃຫ້ຟັງກ່ຽວກັບວິທີການສຳຫຼວດຫາບົ້ງສາລີ ເພື່ອໃຫ້ທ່ານສາມາດຫາວິທີປ້ອງກັນພືດຂອງທ່ານ ແບບປ້ອງກັນດ້ວຍຕົວເອງ ແລະ ຄອບຄົວຂອງທ່ານ. ການສຳຫຼວດໝາຍຄວາມວ່າ ທ່ານຕ້ອງຍ່າງສັງເກດຕາມໄຮ່ສາລີ ແລະ ກວດເບິ່ງຕົ້ນສາລີຂອງທ່ານ ເພື່ອຊອກຫາຮ່ອງຮອຍຈາກການຖືກບົ້ງຝູງທຳລາຍ. ໂຕອ່ອນສ່ວນຫຼາຍແມ່ນອອກຫາກິນໃນຕອນກາງຄືນ, ດັ່ງນັ້ນຈະເປັນການຍາກທີ່ຈະຊອກຫາພວກມັນເຫັນ. ໂຕອ່ອນແມ່ນຕົ້ນເຫດທີ່ຈະທຳລາຍຕົ້ນສາລີຂອງທ່ານ. ໂຕອ່ອນຍິ່ງນ້ອຍເທົ່າໃດ, ການຄວບຄຸມກໍງ່າຍຂຶ້ນ. ໂຕອ່ອນທີ່ຫາກໍແຕກອອກມາໃໝ່ຈະມີຂະໜາດນ້ອຍ ແລະ ເບິ່ງເຫັນໄດ້ຍາກ. ພວກມັນຈະມີຂະໜາດຍາວປະມານ 1 ມິລລີແມັດເທົ່ານັ້ນ. ດັ່ງນັ້ນ, ທ່ານຈະຕ້ອງຊອກເບິ່ງໃນໃບທີ່ຖືກທຳລາຍ. ທ່ານສາມາດຮູ້ວ່າມີບົ້ງຝູງສາລີຈາກການສັງເກດເບິ່ງຮ່ອງຮອຍການທຳລາຍທີ່ເປັນຮູນ້ອຍໆ ຫຼື ເປັນປ່ອງຕາມໃບສາລີຂອງທ່ານ. ນອກຈາກນັ້ນ, ທ່ານອາດຈະເຫັນຂວາຍສີສົ້ມ, ເຊິ່ງແມ່ນສິ່ງເສດເຫຼືອທີ່ບົ້ງຖ່າຍອອກມາຫຼັງຈາກການກັດກິນໃບ ແລະ ຕົ້ນສາລີ. ເມື່ອໂຕອ່ອນມີການຈະເລີນເຕີບໂຕຂຶ້ນຈົນໃຫຍ່, ທ່ານສາມາດເບິ່ງເຫັນໄດ້ຢ່າງງ່າຍດາຍ, ການຄວບຄຸມກໍຈະຍາກຂຶ້ນ. ນອກຈາກນັ້ນ, ເມື່ອຕົ້ນສາລີເລີ່ມເຂົ້າຊ່ວງການຈະເລີນເຕີບໂຕ ແລະ ເລີ່ມເປັນມານແລ້ວ, ໂຕອ່ອນຈະເຈາະເຂົ້າທາງຂ້າງຂອງມານສາລີ. ຖ້າຫາກຮອດຂັ້ນຕອນນີ້ແລ້ວ, ແມ່ນເກືອບຈະບໍ່ສາມາດຄວບຄຸມໄດ້ແລ້ວ. ດັ່ງນັ້ນ, ທ່ານຈຳເປັນຈະຕ້ອງເລີ່ມສຳຫຼວດໄຮ່ສາລີຂອງທ່ານ ຕັ້ງແຕ່ຕອນເລີ່ມປູກໃໝ່ທີ່ຕົ້ນສາລີເລີ່ມປົ່ງຂຶ້ນມາ. ທ່ານຕ້ອງສຳຫຼວດໄຮ່ສາລີຂອງທ່ານ ຈົນກວ່າຕົ້ນສາລີຈະສູງພຽງບ່າ. ພາຍຫຼັງຕົ້ນສາລີສູງພຽງບ່າ ຈະເຂົ້າສູ່ຊ່ວງຈະເລີນເຕີບໂຕ. ຖ້າທ່ານພົບວ່າໂຕອ່ອນບົ້ງສາລີມາຮອດຂັ້ນນີ້, ທ່ານກໍບໍ່ສາມາດເຮັດຫຍັງໄດ້ແລ້ວ. ເພາະສະນັ້ນ, ການສຳຫຼວດຕັ້ງແຕ່ຕອນເລີ່ມຕົ້ນປູກໃໝ່ຈຶ່ງມີຄວາມສຳຄັນທີ່ສຸດ. ໃນເວລາທີ່ທ່ານສຳຫຼວດ, ບໍ່ວ່າຈະເປັນໃນໄລຍະເລີ່ມຕົ້ນປູກ ຫຼືວ່າໄລຍະທ້າຍຂອງການແຕກຍອດ, ທ່ານສາມາດສຳຫຼວດໄຮ່ຂອງທ່ານຕາມຮູບຕົວ W. ຮູບຕົວ W ນີ້ແມ່ນວິທີການໜຶ່ງທີ່ຈະເຮັດໃຫ້ການສຳຫຼວດໄຮ່ສາລີຂອງທ່ານເປັນແບບສຸ່ມເອົາ. ຍ່າງເຂົ້າໄປໃນໄຮ່ສາລີຂອງທ່ານເລິກປະມານ 5 ແມັດຈາກຂອບຂອງໄຮ່. ທ່ານສາມາດຍ່າງເປັນຮູບຕົວ W ໃນໄຮ່ສາລີຂອງທ່ານ ແລະ ໃຫ້ຢຸດຢູ່ຫ້າຈຸດທີ່ແຕກຕ່າງກັນ. ໃນເວລາສຳຫຼວດໄຮ່ ຄວນຫຼີກລ່ຽງການເລືອກແຖວທີ່ຢູ່ຕາມຂອບໄຮ່. ຢູ່ແຕ່ລະຈຸດຂອງທັງຫ້າຈຸດ, ທ່ານຕ້ອງໄດ້ກວດເບິ່ງປະມານ 10 ຫາ 20 ຕົ້ນ ເພື່ອຊອກຫາຮ່ອງຮອຍຂອງການທຳລາຍຈາກບົ້ງຝູງ. ທ່ານຄວນບັນທຶກຈຳນວນຕົ້ນທີ່ທ່ານໄດ້ກວດເບິ່ງ ແລະ ຈຳນວນຕົ້ນທີ່ພົບວ່າເສຍຫາຍ. ຫຼັງຈາກນັ້ນຈຶ່ງຍ້າຍໄປຫາຈຸດຕໍ່ໄປ ແລະ ສືບຕໍ່ເຮັດແບບດຽວກັນ. ທ່ານຕ້ອງໄດ້ເຮັດແບບນີ້ທັງໝົດຫ້າຈຸດໃນໄຮ່ຂອງທ່ານ. ໃນຊ່ວງໄລຍະເວລາການເລີ່ມຈໍຍອດ, ໂຕບົ້ງອາດຈະກິນໃບ ແລະ ເຮັດໃຫ້ໃບມີຮູ ແລະ ເປັນປ່ອງທີ່ມີຮູນ້ອຍໆ. ທ່ານຕ້ອງໄດ້ບັນທຶກຈຳນວນເບ້ຍທີ່ເສຍຫາຍໃນຮູບແບບນີ້. ຖ້າຫາກພົບເຫັນວ່າມີຢ່າງໜ້ອຍສອງໃນ 10 ຕົ້ນທີ່ທ່ານສັງເກດເຫັນແລ້ວວ່າມີຄວາມເສຍຫາຍ, ທ່ານຄວນປຶກສານັກສົ່ງເສີມໃນທ້ອງຖິ່ນຂອງທ່ານເບິ່ງວ່າຈະຄຸ້ມຄ່າກັບຄ່າໃຊ້ຈ່າຍໃນການກຳຈັດບົ້ງຫຼືບໍ່. ການສຳຫຼວດໃນໄລຍະທ້າຍຂອງການຈໍຍອດ ຄວນກວດສອບເບິ່ງຍອດທີ່ອອກມາລ່າສຸດສາມຫາສີ່ໃບ. ຮ່ອງຮອຍຂອງຍອດທີ່ຖືກທຳລາຍ ລວມມີໃບທີ່ເປັນປ່ອງ, ເປັນຮູ ແລະ ມີຂວາຍສິ່ງເສດເຫຼືອຂອງມັນທີ່ຍັງຢູ່ໃໝ່ໆ. ນອກຈາກນັ້ນ, ອາດຈະເຫັນໂຕອ່ອນທີ່ຍັງເປັນໆຢູ່. ທ່ານຕ້ອງໄດ້ບັນທຶກຈຳນວນຕົ້ນທີ່ຖືກທຳລາຍໃໝ່ໆ ຈຳນວນ 10 ຫາ 20 ຕົ້ນ ໃນຈຸດທີ່ທ່ານໄປກວດສອບ. ທ່ານຕ້ອງໄດ້ຊອກຫາຍອດທີ່ຖືກທຳລາຍໃໝ່ໆ ຫຼື ເປັນຮູ, ເປັນປ່ອງ. ໃນເວລາກວດສອບ, ຖ້າຫາກທ່ານພົບວ່າມີຢ່າງໜ້ອຍສີ່ໃນ 10 ຕົ້ນທີ່ມີຄວາມເສຍຫາຍ, ທ່ານຄວນຕິດຕໍ່ຫານັກສົ່ງເສີມທ້ອງຖິ່ນ ເພື່ອສອບຖາມວ່າ ຖ້າຈະລົງທຶນກຳຈັດບົ້ງ ຈະຄຸ້ມຄ່າໃນການໃຊ້ຈ່າຍຫຼືບໍ່. ບົ້ງຝູງສາມາດຄວບຄຸມໄດ້ໂດຍການນຳໃຊ້ວິທີການປ້ອງກັນພືດແບບປະສົມປະສານ. ນັກສົ່ງເສີມໃນທ້ອງຖິ່ນສາມາດແນະນຳທ່ານໄດ້ກ່ຽວກັບວິທີການທີ່ຄວນນຳໃຊ້, ລວມເຖິງການໃຊ້ຢາຂ້າແມງໄມ້ທີ່ປອດໄພຕໍ່ສິ່ງແວດລ້ອມ ເພື່ອຫຼຸດຜ່ອນຜົນຮ້າຍຕໍ່ແມງໄມ້ທີ່ເປັນປະໂຫຍດ ແລະ ຕໍ່ຕົນເອງ ແລະ ຕໍ່ຄອບຄົວຂອງທ່ານ. ເມື່ອສາລີຂອງທ່ານຢູ່ໃນໄລຍະເວລາອອກຮວງ ແລະ ເປັນມານ, ການຄວບຄຸມບົ້ງຝູງຈະຍິ່ງຍາກຍິ່ງຂຶ້ນ. ເ ພື່ອໃຫ້ມີຄວາມພ້ອມ, ທ່ານຄວນປຶກສາຜູ້ຊ່ຽວຊານໃນທ້ອງຖິ່ນກ່ຽວກັບບົ້ງຝູງສາລີໃນລະດູການນີ້. ຖ້າທ່ານບໍ່ແນ່ໃຈວ່າຄວນເຮັດແນວໃດກັບສັດຕູພືດນີ້, ທ່ານຄວນຂໍຄຳແນະນຳຈາກນັກສົ່ງເສີມ ຫຼື ຜູ້ທີ່ມີຄວາມຮູ້ດ້ານນີ້ ກ່ຽວກັບການກຳຈັດບົ້ງຝູງ ດ້ວຍການນຳໃຊ້ວິທີການປ້ອງກັນພືດແບບປະສົມປະສານ. ຂໍໃຫ້ທ່ານຈື່ໄວ້ວ່າ ຄວນເລີ່ມຕົ້ນສຳຫຼວດຕັ້ງແຕ່ເລີ່ມຕົ້ນປູກ ແລະ ຄວນນຳໃຊ້ວິທີປ້ອງກັນພືດແບບປະສົມປະສານ.